ເຫັນບໍ່? ນີ້ ກິນໃຫ້ເບິ່ງເດີ ເອົາໄປດອງເນາະ ຄັກ. ພີ່ນ້ອງ ແຕ່ວ່າຮອດປະມານເດືອນ 2 ນີ້. ຄັບ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເນາະ, ມື້ນີ້ກໍມາພົບກັບອາເຕັດໄລຟ໌ສະໄຕລ໌ອີກຄືເກົ່າເດີພີ່ນ້ອງເດີ. ມື້ນີ້ກໍບໍ່ໄດ້ໄປທາງໃດອີກແລ້ວພີ່ນ້ອງເອີຍ, ຊິພາພີ່ນ້ອງໄປເກັບມະຂາມປ້ອມພີ່ນ້ອງ, ແລ້ວກໍຊິເລາະປ່າຢູ່ແຄມນານີ້ແຫຼະພີ່ນ້ອງ, ຕາມຫົວໄຮ່ປາຍນາພີ່ນ້ອງ. ກໍຕາມພາສາຂອງຄົນໂສດນັ້ນແຫຼະພີ່ນ້ອງ, ກໍຢູ່ໃຊ້ຊີວິດແບບໄລຟ໌ສະໄຕລ໌ໄປແຕ່ລະມື້ພີ່ນ້ອງ. ນີ້ ອັນນີ້ກໍມະຂາມປ້ອມພີ່ນ້ອງ, ນີ້ ຕົ້ນກໍບໍ່ສູງພີ່ນ້ອງ, ແຕ່ພໍເຮົາຢື້ຂຶ້ນໄດ້ພີ່ນ້ອງ ກໍເອົາງ່າຍ. ແຖວນີ້ມະຂາມປ້ອມຫຼາຍພີ່ນ້ອງເອີຍ, ຢູ່ໃກ້ກັບຫົວໄຮ່ປາຍນາອາຕຽນນັ້ນແຫຼະ, ກໍບໍ່ໄກພີ່ນ້ອງ, ຍ່າງໄປກໍປະມານ 10 ປາຍກວ່າແມັດກໍຮອດພີ່ນ້ອງ. ຍ່າງອ້ອມແອ້ມແຖວກະທ່ອມນ້ອຍນີ້ແຫຼະພີ່ນ້ອງ. ຄິດວ່າສອງສາມມື້ນີ້ຊິເອົາກະຕ່າໄປໃສ່, ມື້ນີ້ກໍຄິດວ່າຊິໄປຖ່າຍເອົາໃບໄມ້ທີ່ມັນເຫຼືອງໆ ອັນນັ້ນພີ່ນ້ອງ, ເພາະວ່າຊ່ວງນີ້ມັນເປັນຊ່ວງລະດູໜາວພີ່ນ້ອງ. ມັນໃກ້ຊິເຂົ້າລະດູແລ້ງແລ້ວ. ອັນທີ່ຈິງຢູ່ປະເທດລາວມີສອງລະດູພີ່ນ້ອງ, ລະດູຝົນກັບລະດູແລ້ງ, ແຕ່ວ່າມັນມີບາງພື້ນທີ່ມັນກໍໜາວພີ່ນ້ອງ, ລົມພັດເນາະ, ຂ້ອຍກໍເລີຍເອີ້ນວ່າລະດູໜາວເນາະ. ອັນທີ່ຈິງມັນກໍບໍ່ມີດອກ ລະດູໜາວ, ລະດູໃບໄມ້ປົ່ງ, ລະດູໃບໄມ້ຫຼົ່ນ ບໍ່ມີ, ປະເທດລາວມີແຕ່ສອງລະດູພີ່ນ້ອງ. ແຕ່ວ່າຂ້ອຍເຫັນບັນຍາກາດເປັນອັນນີ້ ຂ້ອຍກໍເລີຍເອີ້ນວ່າລະດູໜາວເນາະ. ນີ້ພີ່ນ້ອງ ມະຂາມປ້ອມກໍໄດ້ຫຼາຍເຕີບພີ່ນ້ອງ, ກິນຈອກໆແຈກໆ. ແຕ່ວ່າຄັນເຮົາເກັບຫຼາຍນີ້ ເຮົາຊິໄປດອງພີ່ນ້ອງ, ເຮັດເປັນເຫຼົ້າໝາກໄມ້ບໍ່ ຫຼືວ່າເຮັດເປັນຢາດອງມະຂາມປ້ອມເນາະ ຈັ່ງຊີ້. ແຕ່ເຮົາກໍຊິໄປສຶກສາເບິ່ງຢູ່ໃນຢູທູບອີກທີວ່າເຂົາເຮັດແບບໃດ ເຂົາເອົາຫຍັງມາໃສ່ເນາະ. ເພາະວ່າຕຽນກໍບໍ່ເຄີຍດອງຈັກເທື່ອເນາະ. ກໍລອງກິນເບິ່ງ ມັນລົດຊາດແບບມັນ ວ່າອັນນັ້ນ ລັກສະນະວ່າມັນຝາດ ແລ້ວກໍສົ້ມ, ສົ້ມກໍສົ້ມແບບບໍ່ຫຼາຍພີ່ນ້ອງ, ສົ້ມໜ້ອຍໜຶ່ງ ແລ້ວກໍມີແບບກົມກ່ອມ ແບບກອບໆໜ້ອຍໜຶ່ງ ປະມານນີ້ພີ່ນ້ອງ. ແລ້ວກໍເລີຍວ່າຊິມາຖ່າຍຄລິບໃຫ້ພີ່ນ້ອງເບິ່ງນັ້ນແຫຼະ, ບັນຍາກາດຢູ່ຕາມປ່າຕາມດົງພີ່ນ້ອງ. ແຕ່ອັນນີ້ມັນເປັນຢູ່ນາເນາະ, ຢູ່ຫົວໄຮ່ປາຍນາພີ່ນ້ອງ. ອັນນີ້ເປັນໝາກສົ້ມລົມພີ່ນ້ອງ, ໝາກສົ້ມລົມເນາະ, ກະມັນກະສົ້ມຄືກັນພີ່ນ້ອງ, ມັນຈະອອກສົ້ມເນາະ. ທາງຝັ່ງໄທເຂົາຮຽກວ່າມັນປຽວນະ ປະມານນີ້ພີ່ນ້ອງ. ອາຕຽນກະພູດໄທໄມ່ຄ່ອຍຊັດເທົ່າໃດເດີພີ່ນ້ອງເດີ. ພີ່ນ້ອງເຮົາທາງຝັ່ງໄທ ທາງອີສານ ທາງສະຫະລັດອາເມລິກາດ້ວຍນະຄັບ. Hello everyone, people in USA watching my video, and you can follow me and watch, subscribe, likes for me, please. ປະມານນີ້. ເວົ້າພາສາອັງກິດກໍບໍ່ຄ່ອງແຄ້ວພີ່ນ້ອງ, ກໍເວົ້າໄປຕາມພາສາຫັ້ນແຫຼະ, ເພາະວ່າເຮົາເປັນຄົນບ້ານດົງບ້ານປ່າເນາະ, ກໍເວົ້າໄປຈັ່ງຊັ້ນແຫຼະພີ່ນ້ອງເອີຍ. ອັນນີ້ກໍເປັນແບບມັນໃບໄມ້ຫັ້ນນະພີ່ນ້ອງ, ໃບໄມ້ແບບມັນເປັນຄ້າຍໆ ຄືແບບ ຖ້າວ່າມັນເຫຼືອງໝົດແຕ່ລະຕົ້ນນີ້ນະ, ມັນຊິເປັນອີກແບບໜຶ່ງເດ້ພີ່ນ້ອງ. ບັນຍາກາດມັນກໍຈະງາມອີກເດ້. ມັນຢູ່ໃນປ່າໂຄກນະ, ແບບອັນນີ້ມັນກໍຊິວ່າໂຄກ ກໍມັນກໍບໍ່ແມ່ນ ຈັກມັນເປັນແບບ ມັນມີຫີນນະ, ມັນມີຫີນແບບ ເຂົາສາມາດເຮັດໄຮ່ເຮັດນາໄດ້ນະ, ແຕ່ວ່າມັນເປັນຢູ່ໃນນີ້ນະ, ເຫັດອອກຫຼາຍເດ້ພີ່ນ້ອງ. ບັດຊ່ວງລະດູເດືອນ 6 ເດືອນ 7 ເດືອນ 8 ຈັກໜ້ອຍ ມີເຫັດປອກເຫັດປວກຈັ່ງຊີ້. ເຫັດປວກນີ້ກິນນັບຕັ້ງແຕ່ຝົນຕົກພີ່ນ້ອງ, ເດືອນ 6 ເດືອນ 7 ເດືອນ 8 ເຫັດກໍເລີ່ມອອກໄປ. ແຕ່ຊ່ວງນີ້ກໍເລີ່ມແລ້ວ ໄຂ່ມົດແດງພີ່ນ້ອງ, ໄຂ່ມົດແດງນີ້ເລີ່ມແລ້ວ ຊ່ວງນີ້ນະ ເລີ່ມຊິອອກແລ້ວ. ຫຼາຍພີ່ນ້ອງເອີຍ ໄຂ່ມົດແດງເນາະ. ເອົາ ຈັ່ງໃດເຮົາກໍໄປຟັງສຽງສົດກັນເລີຍພີ່ນ້ອງ ວ່າມັນເປັນແບບໃດເນາະ. ບາງຂັ້ນຕອນກໍພາກ ບາງຂັ້ນຕອນກໍຊິເອົາສຽງສົດພີ່ນ້ອງ, ອາດຈະຕັດອອກປະມານນີ້. ໄປຟັງກັນເລີຍພີ່ນ້ອງ. ນີ້ບັນຍາກາດມັນກໍປະມານນີ້ພີ່ນ້ອງ. ເຮົາມາເບິ່ງໃບໄມ້ຊື່ໆ, ມັນກະສ່ວນຫຼາຍມີແຕ່ແບບພືດພັນທັນຍາຫານ ແບບມັນຕາຍໄປຕາມການເວລາຂອງມັນເນາະ. ນີ້ ແຕ່ວ່າຊ່ວງເຫັດອອກຫຼາຍເດ້ພີ່ນ້ອງ ແຖວນີ້ນະ, ເຫັດປອກເຫັດປວກ ມີເບິດພີ່ນ້ອງ ມົດແດງນີ້ນະ. ນີ້ ແປວ່າຮັງມັນນີ້ ປ້າ ພີ່ນ້ອງ ແປວ່າຮອດປະມານເດືອນ 2 ນີ້ ເດືອນ 2 ເດືອນ 3 ນີ້ຕຶງເລີຍພີ່ນ້ອງ, ຫຼັງຈາກທີ່ວ່າຝົນຕົກເນາະ ປະມານນີ້. ຮັງນີ້ກໍເປັນໝົດແລ້ວນີ້. ອາຕຽນກໍເອົາໄປລ້ຽງໄວ້ຫຼາຍເຕີບຢູ່ເດ້ພີ່ນ້ອງ, ແຕ່ຊ່ວງນີ້ມັນບໍ່ເປັນຕາລ້ຽງ. ປີກາຍນີ້ອາຕຽນລ້ຽງຊ່ວງນີ້ແຫຼະ, ແຕ່ວ່າມັນບໍ່ຢູ່ພີ່ນ້ອງ. ເຮົາຕ້ອງໄປເອົາຕັ້ງແຕ່ຊ່ວງກາງເດືອນ 9 ເດືອນ 10 ຈະດີເລີຍພີ່ນ້ອງ, ມັນຈະຢູ່. ເຮົາຈະຕັດເອົາຫຼາຍໆໂລດພີ່ນ້ອງ ປະມານນີ້. ອັນນີ້ຄືຮັງມົດແດງພີ່ນ້ອງ ແລະຢູ່ທາງເທິງນີ້ນະ ເປັນມະຂາມປ້ອມພີ່ນ້ອງ. ບໃດເນາະ. ເຂົາວ່າມັນເປັນດິນ ມັນມີຫີນພີ່ນ້ອງ. ໂລກເຮົານີ້ ເຮົາວິໄຈເບິ່ງນະ ຄືຢູ່ດາວອັງຄານນະ ກໍຊິຄ້າຍໆກັນກັບໂລກຫັ້ນແຫຼະ. ຫີນອັນນີ້ມັນເປັນຫີນທີ່ວ່າ ເມື່ອກ່ອນໜ້າຈະເປັນຫົວພູພີ່ນ້ອງ ເຂົາເອີ້ນວ່າພູເດ້ພີ່ນ້ອງ. ຖ້າວ່າມັນລົງມາຫຼືຂ້າງລຸ່ມນີ້ນະ ອັນນີ້ຢູ່ເທິງນີ້ມັນເປັນເນີນພູພຽງ ແລ້ວມັນເກີດການເຈື່ອນບໍ່ ຫຼືວ່າລະເບີດພູເຂົາໄຟບໍ່ ເຮົາກໍບໍ່ຮູ້ຕະກີ້ເນາະ. ມັນຈຶ່ງມີຫີນແບບນີ້ມາ ບາງບ່ອນກໍໜັກກວ່ານີ້ອີກ. ອັນນີ້ພີ່ນ້ອງ ອັນນີ້ເປັນ ຕະກີ້ມັນຮົກນະພີ່ນ້ອງ ຢູ່ນີ້ ຫຼັງຈາກທີ່ວ່າເຮົາໄດ້ທຳການບຸກເບີກປ່າ ແລະ ເຮັດເປັນສະຖານທີ່ ອັນນ່າ ລ້ຽງງົວ ແລ້ວກໍລ້ຽງຄວາຍ ແລ້ວກໍນີ້ເຮັດໜອງປາພີ່ນ້ອງນີ້ ເຫັນບໍ່? ນີ້ໜອງປານີ້ ນ້ຳມັນບົກແຫຼະ ຕົກປະມານລະຫວ່າງເດືອນ 1 ເດືອນ 2 ລາວນີ້ກໍນ້ຳກໍບົກແຫຼະ. ອັນນີ້ເປັນໜອງຢູ່ນອກພີ່ນ້ອງ ນີ້ໜອງປາຢູ່ນອກນີ້ ປານີ້ກໍຫຼາຍເຕີບພີ່ນ້ອງ. ນີ້ ຊ່ວງນີ້ເປັນຊ່ວງລະດູໜາວພີ່ນ້ອງ ເພາະວ່າມັນຕົກຢູ່ເດືອນທັນວາຂອງເດືອນສາກົນເນາະ. ອັນນີ້ກໍປະມານວັນທີເທົ່າໃດແລ້ວນີ້ ວັນທີເທົ່າໃດວະ ກໍບໍ່ຮູ້ເນາະ ປະມານວັນທີເທົ່າໃດວະ ວັນທີ 4 ວັນທີ 4 ເດືອນທັນວາ ເພາະວ່າສະເຫຼີມສະຫຼອງແລ້ວເນາະ ປະມານນີ້ພີ່ນ້ອງ. ນີ້ບັນຍາກາດໃຫ້ເບິ່ງຮອບໆນີ້.